ຫຼາຍຄົນໃສ່ຖົງຢາງບໍ່ເປັນ ອັນນີ້ອ້າຍ ແບບບໍ່ຮູ້ວ່າຕ້ອງໃສ່ຈັ່ງໃດ ຊຸບຈັ່ງໃດ ອີ່ຫຍັງຫັ້ນນະ. ຫຼາຍໆຄົນກໍແບບໃສ່ຮຸບໆໄປຊື່ໆ ແລ້ວມັນກໍໄປແບບ ມັນກໍມີຈຸຮູຮົ່ວ ຮູແຕກອີ່ຫຍັງຫັ້ນນະ. ແລະທີ່ສຳຄັນນະ ຂໍໂທດເດີ ເພດສຳພັນຄັ້ງແລກໆນະ ຂອງຫຼາຍໆຄົນຄືປິດໄຟ. ມຶງຊິປິດໄຟແລ້ວມຶງໃສ່ຖົງຢາງອະນາໄມ ມຶງຊິໃສ່ຈັ່ງໃດແລ້ວນະ? ນະ ເຂົ້າໃຈ ຄິດພາບອອກເນາະ? ຄິດອອກ ຄິດອອກ. ໃສ່ບໍ່ເປັນຢູ່ແລ້ວ ຍັງໄປປິດໄຟມືດອີກ ມັນກໍຄູນສອງຄູນສາມເຂົ້າໄປ ມັນຜິດພາດໄດ້ງ່າຍ. ຕໍ່ມາກໍຄື ໄອ້ຜູ້ຊາຍມັນສະຫຼອກກອກ ໃນຖານະທີ່ເຮົາເປັນຜູ້ຊາຍ ເຮົາເວົ້າເປີດອົກຈັ່ງຊີ້ເລີຍ ຂໍໂທດຜູ້ຊາຍເດີ ຜູ້ຊາຍຢາກລອງ ຢາກລອງຟີລລິ້ງທີ່ບໍ່ໃສ່ເປັນແນວໃດ. ແລ້ວມັນເກີດອັນຕະລາຍຫຍັງບໍ່ ຄັນບໍ່ໃສ່ຫຍັງຊີ້? ມັນອັນຕະລາຍແນ່ນອນ ມັນຖືພາໄດ້. ຫຼາຍຄົນເຂົ້າໃຈວ່າເຈົ້າຕ້ອງແຕກເທົ່ານັ້ນ ເຈົ້າຈັ່ງຊິໃຫ້ຜູ້ຍິງຖືພາໄດ້ ແຕ່ຄວາມເປັນຈິງກໍຄື ບາງເທື່ອໃນຂະນະທີ່ມີຫຍັງກັນຢູ່ນະ ນ້ຳອະສຸຈິຜູ້ຊາຍອາດຈະອອກມາແລ້ວກໍມີຄືກັນ. ຄັນມັນແຂງແຮງ ມັນກໍສາມາດຕຶດເຂົ້າໄປ ໄປເຈີໄຂ່ໂປະ ພໍດີເຈີກັນຢູ່ທາງຊ້າງເຜືອກ ຖືພາຂຶ້ນມາກໍມີ. ສະນັ້ນມັນເກີດຂຶ້ນໄປໄດ້ຕະຫຼອດ. ສະນັ້ນແລ້ວ ຢາກລອງກະສ່ວນໜຶ່ງ ແຕ່ປ້ອງກັນໄວ້ດີສຸດ. ສະນັ້ນບາງເທື່ອເຮົາຫຼີກລ່ຽງບໍ່ໄດ້. ບາງເທື່ອນີ້ສອງຝ່າຍກະຢາກລອງເບິດສອງ ແຕ່ໃຫ້ຄິດ ເອະ ກູຕ້ອງປ້ອງກັນກ່ອນ ເພື່ອບັນຫາບໍ່ເກີດຂຶ້ນໃນອະນາຄົດ.